ບາຍດີ ຂ້າພະເຈົ້າຕຸ້ຍເນາະ. ມື້ນີ້ມາພົບພໍ້ກັນອີກແລ້ວ ມື້ນີ້ມາສ້ອມແປງ ສຳລັບມື້ນີ້ກໍຄືເຄື່ອງປັ່ນໝາກໄມ້ເນາະ. ເປັນຈັ່ງໃດ ເຮົາມາເລີ່ມກັນເລີຍ. ເນາະ ສຳລັບເຄື່ອງປັ່ນໝາກໄມ້ເນາະ ຕົວນີ້ບໍ່ທຳງານ ໄຟບໍ່ເຂົ້າບໍ່ເປັນເນາະ. ກະອັນນີ້ຄາບອນໝົດເນາະ ຕ້ອງໄດ້ປ່ຽນຄາບອນໃໝ່. ປ່ຽນໄປເລີຍ. ສຳລັບເຄື່ອງປັ່ນໝາກໄມ້ ໂຣເຕີດ້ານໃນເນາະ ຈະພັນດ້ວຍເຄື່ອງຈັກຄືເກົ່າເນາະ ຈະພັນຂົດລວດທອງແດງ. ສຳລັບສະເຕເຕີ ຈະມີຂົດລວດສອງຂົດນີ້ຄືເກົ່າ. ການພັນດ້ວຍ ການປົກກະຕິມໍເຕີມັນຈະມີຂົດລວດແຕ່ ອັນນັ້ນ ສະເຕເຕີເນາະ ຕົວທີ່ບໍ່ໝູນ ຂອງໄດຂອງມໍເຕີເອຊີເປັນສ່ວນຫຼາຍ ແຕ່ວ່າໃນເຣົາເຕີຕົວໝູນກໍມີຂົດລວດທອງແດງຄືກັນເນາະ ຈະພັນດ້ວຍເຄື່ອງຈັກ ມັນຈະແໜ້ນລະລະອຽດກວ່າ. ມໍເຕີລັກສະນະນີ້ຈະໃຊ້ຄາບອນເນາະ ຫຼືວ່າຖ່ານນີ້ແຫຼະ ຄາບອນໃນການກະຕຸ້ນເພື່ອໃຫ້ໄດ້ຮອບໝູນໄວ ກຳລັງແຮງວ່າຊັ້ນຊະເນາະ. ຫຼາຍຢ່າງທີ່ໃຊ້ຄາບອນ ໃຊ້ຮອບໝູນໄວ. ອັນນີ້ເຮົາປ່ຽນຄາບອນ ເຫັນອາການ ເຮົາປ່ຽນຄາບອນກໍໄດ້ເນາະ. ອັນເຂົ້າມາປະກອບແລ້ວ ເຮົາມາເຮັດການລອງ. ໃຊ້ໄດ້ປົກກະຕິເນາະ ໃຊ້ໄດ້ເລີຍ. ເອົາເນາະ ສຳລັບການສ້ອມເຄື່ອງປັ່ນໝາກໄມ້ກໍສຳເລັດໄປແລ້ວເນາະ ໃຊ້ໄດ້ກັນແລ້ວເນາະ. ເອົາ ພົບພໍ້ກັນໃນຊ່ວງຕໍ່ໄປເນາະ. ສຳລັບມື້ນີ້ສະບາຍດີ.